ສະບາຍດີເບິດທຸກຄົນຈາກການາດາ ແມ່ນບໍ່? ຂໍໂທດເດີ ອັນນີ້ສະໂນ ຫິມະວະ ຄຳລາວ. ອາກາດມັນເຢັນ ເຢັນອີ່ຫຼີອາກາດ ແຕ່ນີ້ນ້ຳກ້ອນກໍຍັງບໍ່ເປື່ອຍເນາະ. ມື້ນີ້ຊິຍ່າງໄປກິນເຝີ ຍ່າງໄປກິນເຝີ ວ່າຊິເປັນແນວໃດເນາະ ກິນເຝີຢູ່ປະເທດການາດາ. ອັນນີ້ຢູ່ເມືອງໂຕຣອນໂຕ ໃນເມືອງໂຕຣອນໂຕ ເມືອງໃຫຍ່ທີ່ສຸດຢູ່ການາດາ. ເຮົາໄປກິນເຝີນະ ຫິວເຝີ. ໂອເຄ ລອງເບິ່ງ. ໂອເຄ ທາງເປັນແນວນີ້ລະ. ເຂົາມີບ່ອນຍ່າງ ປະເທດນີ້ເຂົາມີບ່ອນໃຫ້ຄົນຍ່າງ ເອີ້ນວ່າ sidewalk sidewalk side ໝາຍຄວາມວ່າທາງຂ້າງ walk ໝາຍຄວາມວ່າຍ່າງ ຍ່າງທາງຂ້າງໃນຫົນທາງ. ສ່ວນຫຼາຍເຂົາມີ sidewalk ນະ ບ່ອນທາງຍ່າງນີ້. ໃນມື້ເຊົ້ານີ້ເຂົາກໍກວາດ ເຫັນຮອຍຄືເຂົາກວາດສະໂນແລ້ວເນາະ. ມື້ເຊົ້ານີ້ຄົນຍ່າງ ສ່ວນຫຼາຍບໍ່ມີຄົນຍ່າງຫຼາຍດອກ. ສ່ວນຫຼາຍມີແຕ່ຄົນຍ່າງ ຍ່າງກັບໝາເຂົາ ກັບໝາ ຍາມເຊົ້າເຂົາໃຫ້ໝາມັນຍ່າງ ເພາະວ່າຢູ່ປະເທດນີ້ ໝາມັນຢູ່ໃນເຮືອນ ສ່ວນຫຼາຍຢູ່ໃນເຮືອນ ມັນກໍມົນມັດ ມັນຈະອອກມາຍ່າງ. ຢູ່ໃນເມືອງບໍ່ມີລົດຈັກດອກເນາະ ບໍ່ມີລົດຈັກດອກ ເບິ່ງໂລດ ສັງເກດເບິ່ງໂລດ ບໍ່ມີລົດຈັກດອກ. ເປັນແນວນີ້ແຫຼະ ຊີວິດທີ່ປະເທດນີ້. ລົດພາຄົນໄປໂຮງໝໍ ລົດທີ່ພາຄົນໄປໂຮງໝໍ ຄຳອັງກິດກໍແມ່ນ ambulance ambulance. ຢ່າຂ້າມນີ້ນະ ຂ້າມຫົນທາງ ຮ້ານເຝີຢູ່ພຸ້ນ ບີບນີ້ນະ. ເອົາມືນີ້ ຈັ່ງເຮັດ ຈັ່ງຈັບໂຟນມັນດີ. ແນວນີ້ບໍ່ຄັກປານໃດ ໃຫ້ມັນຂາດເນາະ ຈັ່ງຄັກ. ໂອເຄ ອ່ານໄດ້ບໍ່ປ້າຍນີ້? ມັນຜູ້ໃດອ່ານໄດ້ບໍ່? ອັນນີ້ເຂົາຂາຍອັນນັ້ນນະ ກັນຊາ ກັນຊາ Green Market Cannabis ເປີດເຈັດມື້ຕໍ່ອາທິດໜຶ່ງນະ. ໂອເຄ ຍັງຖ່າຍຢູ່. ໂອເຄ 11 9 8 ເຂົ້າໄປ ທາງຕອນນັ້ນເບິ່ງຊ້າຍເບິ່ງຂວານຳ. ກໍມີຄົນຍ່າງຢູ່ນຳຢູ່ໜ້ອຍໜຶ່ງມື້ນີ້. ໂອເຄ ໃກ້ຊິຮອດລະ. ໂອເຄ ໄຟສີເຫຼືອງລະ ທາງເຮົາສີຂຽວ. ເບິ່ງຊ້າຍເບິ່ງຂວານຳ. ຫາ sidewalk ອີກນະ ມັນເປັນແນວໃດ? ລົດປ້າຍ Ontario ເນາະ. ອັນນີ້ສັງດອກ ແຂວງ ຄືແຂວງຈຳປາສັກ ແຂວງວຽງຈັນເນາະ. ອັນນີ້ເຂົາເອີ້ນວ່າແຂວງ Ontario ນະ Ontario ເນາະ O N T E R O I R O. ທະນາຄານ TD ອັນນີ້ເປັນ ເຂົາເອີ້ນພລາຊາເນາະ. ເຫັນຄົນຫຼາຍບໍ່ຢູ່ນີ້? ວ້າວ ສ່ວນຫຼາຍເຂົາຢູ່ທາງໃນ ມັນເຢັນມັນໜາວ. ອັນນີ້ Value Village. ເອີ້ນວ່າ value ຮ້ານທີ່ເຂົາ ຄົນເອົາຂອງມາແຈກ ມາຈາກນະ ແລ້ວເຂົາຂາຍຕໍ່ ຄືວ່າເຄື່ອງເກົ່າ ເຄື່ອງຫຍັງເຂົາບໍ່ໃຊ້ ເຄື່ອງ ມື້ໜ້າຊິພາມາເບິ່ງເນາະ ວ່າເຂົາຂາຍຫຍັງແດ່ ຂອງໃໝ່ ຂອງແຈກກໍມີ ຂ້າງໃນເນາະ ຂອງແຈກ ຂອງຫຍັງ ເຂົາມີຂອງເກົ່າ ຄົນບໍ່ຢາກໃຊ້ ເຂົາມາໃຫ້ແຈກ ເຂົາຂັບລົດມາແນວນີ້ ເຮົາໃສ່ນະ ຕັ້ງສີຂຽວນີ້ thank you thank you ຂອງເຂົາບໍ່ຈະຕ້ອງການ ເຂົາກໍມາໃສ່ນີ້ ເຄື່ອງຫຍັງ ແກັສ ແລ້ວກໍໄປແຈກ ແລ້ວກໍຂາຍໃຫ້ຄົນຕໍ່ ຂາຍລາຄາຖືກໆ. ອັນນີ້ຮ້ານຂາຍ cell phone ອັນນີ້ Lotto ບໍ່ມີລາຄາເທື່ອ. ບ່ອນກິນນ້ຳປັ່ນຢູ່ນີ້ A&W ກິນເບີເກີກໍຢູ່ນີ້ ເບີເກີ. ໂອເຄ ຮ້ານເຝີກໍຢູ່ນີ້ ເຝີມີໃສ່ຮອດແລ້ວເດີ. ໂອເຄ ຊິເຂົ້າໄປທາງໃນເນາະ ກັບມາກັນບາດໜຶ່ງ. ໂອເຄ ລັກຖ່າຍເຂົ້າມາ. Yeah, one person, yeah. ທີ່ຮ້ອນ ດຽວນີ້ເຂົາບໍ່ມັກທີ່ຮ້ອນ ເຂົາມັກທີ່ເຢັນໆນະ. ບໍ່ມີຄົນຫຼາຍ ດຽວນີ້ລະຫວ່າງໃກ້ຊິຮອດ 12 ໂມງແລ້ວເນາະ. ເບິ່ງກັນ ເບິ່ງໂມງກັນ ໃກ້ຊິຮອດ 12 ໂມງແລ້ວ. ແລ້ວກໍເບິ່ງຂ່າວເບິ່ງຫຍັງ ເຂົາກໍເບິ່ງຢູ່ນີ້ ຮ້ານນີ້. ໂອເຄ ຄົນເຮັດການ ບໍ່ມີຄົນຫຼາຍດອກ ກໍຖືໄປເນາະ ຮ້ານຫວຽດ. ຕ່າງກັນແນວໃດບໍ່? ສ່ວນຫຼາຍເຂົາເຮັດແນວນີ້ລະ ຢູ່ປະເທດນີ້. ໂອເຄ ຂ້ອຍ ມັນມີອັນນັ້ນນະ ຖ້ວຍນ້ອຍ ຖ້ວຍທ່າມກາງນີ້ ຖ້ວຍທ່າມກາງ ແລ້ວກໍຖ້ວຍໃຫຍ່ ແລ້ວກໍຖ້ວຍໃຫຍ່ອີ່ຫຼີກໍມີ. ອັນນີ້ຖ້ວຍທ່າມກາງ ຖ້ວຍທ່າມກາງ ຖ້ວຍນ້ອຍ ຖ້ວຍທ່າມກາງ ຖ້ວຍໃຫຍ່ເນາະ. ແລ້ວກໍຖ້ວຍອັນນັ້ນນະ ໃຫຍ່ໆອີ່ຫຼີກໍມີ ຫາກບໍ່ມີ. ເພາະສະນັ້ນນະ ຮ້ານນີ້ເຂົາກໍມີຂອງ ມີໝາກເຜັດ ນ້ຳປາເນາະ ເຜັດອີກ ແລ້ວກໍຈະມີຫຍັງອີກ ສົງໄສນ້ຳສົ້ມເນາະ. ບາງເທື່ອກໍມີໝາກຕານ ນ້ຳຕານນຳ ອັນນັ້ນນີ້ລະ ຮ້ານເຜັດເຂົາເປັນແນວນີ້. ໂອເຄ ຊິກິນກ່ອນລະເດີ. ມາເດີ ມາເດີ. ໂອ້ ຕ້ອງໃສ່ນີ້ກ່ອນເນາະ. ໃສ່ມັນຫຼາຍໆລະ. ໂອເຄ ປະເທດນີ້ເຂົາໃສ່ອັນນັ້ນນະ ເຂົາມັກໃສ່ຊີ້ນຫຼາຍເນາະ ຊີ້ນແຕ່ມັນຫຼາຍ. ຈະກິນເບິດເລີຍບໍ່? ໂອເຄ ລອງອີກເນາະ ລອງຊິກິນເບິ່ງ. ມາກິນນຳກັນ. ຄົນມາກິນນີ້ ສ່ວນຫຼາຍມັນເປັນແນວນີ້ລະ ຍາມນີ້ ຄົນເຮັດການ ຄົນມາກິນເນາະ. ບັດນີ້ຊິກັບເມືອຄືນເດີ. ອັນນີ້ຮ້ານບັກເຄາະຂົ້ວໄກ່ ມີເດັກນ້ອຍໂຮງຮຽນ ເຂົ້າໂຮງຮຽນຢູ່ຫັ້ນເດ້. ຍາມນີ້ເຂົາມາກິນເຂົ້າ. ໂອເຄ ຊິຍ່າງກັບເມືອບ້ານເນາະ. ຍ່າງທາງເກົ່າຫັ້ນລະ. ໂອເຄ ບໍ່ມີຫຍັງຫຼາຍດອກເນາະ. ມື້ໜ້າຊິພາມາບ່ອນເຂົານັ້ນນະ ມາຂອງອັນນັ້ນນະ ຂອງໃຫ້ຄົນນະ ຄຳອັງກິດວ່າ donation ນະ donation center ບ່ອນເຂົາທີ່ໃຫ້ຄົນອັນນັ້ນນະ ເອົາຂອງມາຈ່າຍ. ຂອງທີ່ເຂົາບໍ່ຕ້ອງການນະ. ໂອເຄ ຊິໝົດແລ້ວເດີ ບາຍບາຍ.